ສະບາຍດີເນາະ, ມື້ນີ້ວັນທີ 20 ມື້ສັນວັນດີ. ຕອນນີ້ແມ່ນເຮົາກຳລັງຈະໄປຮັບໃບປະກາດລຸງເນາະ, ຮ້ອຍໂທ ພອນປະເສີດ ດາລະວົງ. ມື້ນີ້ເຮົາໄປຫຼາຍຄົນເນາະ, ເບິ່ງດ້ານຫຼັງກໍຈະມີພໍ່ ມີແມ່ ມີອໍດ້ານ້ອຍພ້ອມເນາະ. ມື້ນີ້ເນາະ ອໍດ້ານ້ອຍກໍໄປນຳກັບແມ່ຕານຸ່ຍ. ແລະ ຕອນນີ້ເຮົາກໍອອກມາຈາກເຮືອນລະ, ແຕ່ວ່າມາແວະຮັບພໍ່ຕູ້ເນາະ. ດຽວຖ້າເພິ່ນຈັກບຶດຈັກຄາວ ແລ້ວກໍໄປ. ຄວາຍງົວກໍຄວນບອກມື ໜ້າແນວນີ້ຫວາ ອໍດ້າ ລ້ຽງງົວກັນ ອໍດ້ານ້ອຍເດີ ອັນນີ້ ມັນມາປານນີ້ເນາະ ເຈົ້າຂອງຕູ້ຕັ້ງ ຊອກເຄື່ອງຢູ່ ແວະໃສ່ນ້ຳມັນ. ຫຼັງຈາກທີ່ວ່າເຮົາໄດ້ຖ້າພໍ່ຕູ້ແລ້ວເນາະ, ເຮົາກໍມາທີ່ດົງບັງ ມາຮັບແມ່ປ້າ. ແມ່ປ້າຕີເພິ່ນກໍຂຶ້ນມາລະ ປ້າມາແລ້ວ ເອົາສອງຄົນລູກພຸ້ນນະ ພໍ່ຕູ້ອັດເລີຍ ນັ່ງຜູ້ດຽວຈະເລີກພາກັນ ດຶງດູພຸ້ນ ພໍ່ຕູ້ ໄດ້ບໍ່? ນັ່ງຂ້າງຫຼັງຢ່າແລ້ວ ຕອນນີ້ຮັບມາແລ້ວ ເນື່ອງຈາກວ່າທາງໃນນັ່ງໄດ້ແຕ່ຫ້າຄົນ ພໍ່ເຖົ້າເຮົາເລີຍສະຫຼະບ່ອນນັ່ງໄປນັ່ງຢູ່ບ່ອນນອກເນາະ. ມານະ ອາມີ ອາມີ ໂອເຄ ດຽວເຮົາອອກໄປກັນແຫຼະ ພໍ່ຕູ້ ວ່າມື້ວັນເສົາວ່າຊັ້ນ ດຽວເຂົາຊິເຮັດ ອອກຈາກບ້ານດົງບັງ ໄປດອນຕິ້ວບັດນີ້ ຝາກເງິນແລ້ວ ໄປ ນາສາລາ ນາສາລາຫວາ ນາສາລາ ບ້ານນາສາລາ. ຕອນນີ້ເຂົ້າມາຮອດດ້ານໃນແລ້ວເນາະ ເຂົ້າມາຝາກລົດນະ ເສຍຄ່າຝາກລົດ 20,000 ກີບ ໄດ້ເດ້ ເອົາໄດ້ ປ່ຽນຊຸດບາດໜຶ່ງເນາະ ຮ້ອນນີ້ ເອົາໄດ້ຫວາ ໄດ້ເອີຍ ງາມເດ້ ຈະມາຊື້ຊຸດໃຫ້ ດຽວເຮົາລົງໄປຖ້າກັນເລີຍເນາະ. ນີ້ກໍເປັນພີ່ນ້ອງເຮົາເນາະ ທີ່ມາຮ່ວມຮັບໃບປະກາດມື້ນີ້. ອັນນີ້ກໍອໍດ້າກັບແມ່ກໍມາເດີ ນີ້. ອັນນີ້ກໍພໍ່ຕູ້ ເອົາພໍ່ຕູ້ ນີ້ຈື່ໄວ້ເນາະ ພີ່ນ້ອງມາມື້ນີ້ ເກີບກໍບໍ່ໃສ່ ຈັກແມ່ນບໍ່ ເກີບຍ່າງບໍ່ 10 ເດືອນ ບໍ່ເປັນ ຈຳພັນຍ່າງ ໃສ່ແລ້ວເນາະ. ຕອນນີ້ກໍລໍຖ້າໄປກ່ອນ ຕອນນີ້ປະມານ 10 ໂມງ 25 ເນາະ ເພິ່ນຍັງບໍ່ແລ້ວເທື່ອ. ນີ້ ຜູ້ໃດນ້ອຍຜູ້ໃດໃຫຍ່ ຮະ ໂອ້ ມັນຈະເກີບຄືກັນແທ້ຫວາ ມັນຊິຫຼົງກັນນະ. ຫຼັງຈາກທີ່ຖ້າໄປດົນເຕີບ ອໍດ້າກໍເມື່ອຍແລ້ວຕອນນີ້ ເມື່ອຍລະເດີ ລຸງເອີຍ ປານໃດຊິອອກມາເນາະ. ເອົາໄດ້ເນາະ ເມື່ອຍແລ້ວ. ຕອນນີ້ລຸງກໍໄດ້ຮັບໃບປະກາດເປັນທີ່ຮຽບຮ້ອຍແລ້ວ ເພິ່ນວ່າຢູ່ດ້ານໜ້າຂອງສະໂມສອນ ດຽວເຮົາກຳລັງຍ່າງໄປ. ສ່ວນພໍ່ກັບແມ່ແມ່ນໄປເປັນທີ່ຮຽບຮ້ອຍແລ້ວເນາະ ກັບພໍ່ຕູ້ກັບພີ່ນ້ອງ. ເອົາເຍອະເຈຍມາ ເຮົາບໍ່ໄດ້ເອົາມາ ເດີລົງ ເດຍຕ້ອງຮັບກາງແດດ ເຂົາບໍ່ເຂົ້າໃຈ ຖ່າຍເບື້ອງອື່ນກໍບໍ່ໄດ້ຫວາ ທາງໜ້າເດ້ ໂອ້ ເດ້ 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 ເດ້. ໂອ້ ບາດນີ້ມາແລ້ວເນາະ ເອົ້າ ປະສົບຜົນສຳເລັດ ໂດຍ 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 ປະສົບຜົນສຳເລັດ ດີໃຈ. ມາ ມາປະຕູ ໜຶ່ງ ສອງ ສາມ ໄປເດີ. ໂອ້ ຕາຍແລ້ວ ດີແລ້ວ ໂອ້ ໂຊດຽວເບິດທຸກຄົນນະ ໂອ້ ໂຊດຽວເບິດທຸກຄົນ ນີ້ຍັງຊິມາຍັງຫຼາຍ ມາກ້ອງ ມາກ້ອງ ກ້ອງງາມຢູ່ ບໍ່ ເຫັນ ເອົາມາໄດ້ແລ້ວ ມາສອບນີ້ກັນເດີ. ເອົາ ຢູ່ພຸ້ນເປັນຫຍັງ ມັນຈະງາມບໍ່? ພຸ້ນບໍ່? ບໍ່ສະເທືອນເລີຍ. ດຽວຖ້າເຂົາເຈົ້າຜູ້ດຽວ. ເອົາ ກໍຊິມາຖ່າຍພີ້ໄປ. ນີ້ແຫຼະ ຖ່າຍພີ້ແຫຼະ ນີ້ກໍໄດ້. ດຽວຍັບເຂົ້າອີກແລ້ວນີ້ ໜຶ່ງ ສອງ ສອງ ສາມ ໜຶ່ງ ສອງ ໂອເຄ. ເອົາ ຖ່າຍຫຼາຍໆຄົນນະ ຖ່າຍຮ່ວມກັນແລ້ວ ບາດນີ້ ໄປ ໄປ ມາ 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 ຖ່າຍຫຼາຍຄົນ ຍັບມາພີ້ອີກເດີ ບອມ ແດດນະ ທາງນີ້ນະ ຍັບມາອີກ ຍັບຊຽງໆມານີ້ ໂດຍ ຖອຍລົງໃຫ້ພຽງກັນເດ້ ຖອຍລົງໃຫ້ພຽງກັນ 7 ວິ ເດີ ແນມໜ້າເຂົາແນມໃຫ້ແນມເອົາ ຍັບເຂົ້າໄປແດ່ ຍັບຈໍເຂົ້າແດ່ ນີ້ກໍເຂົ້າໄປກໍໄດ້ນະ ຢູ່ໃສກໍໄດ້. ຕອນນີ້ກໍໄດ້ຮັບໃບປະກາດເປັນທີ່ຮຽບຮ້ອຍ ແລ້ວກໍມີການຖ່າຍຮູບກັບລຸງ ແລ້ວກໍອັນນີ້ສ່ຽວລຸງເນາະ ປີໜ້າ ເພິ່ນວ່າປີໜ້າຈົບ ບໍ່ແມ່ນນະ ປີໜ້າຮຽນເນາະ. ໂອເຄ ນີ້ກໍພໍ່ຕູ້ ເປັນໄງພໍ່ຕູ້ ເມື່ອຍບໍ່? ມາຖ້າຕັ້ງບັກດົນເນາະ ເມື່ອຍເນາະ ເມື່ອຍແລ້ວ ລາວວ່າຢາກເມືອລະນີ້. ຫຼັງຈາກຖ່າຍຮູບແລ້ວ ຕອນນີ້ເຮົາກໍຊິກຽມກັບແລ້ວເນາະ. ອັນນີ້ກໍບັນດາພີ່ນ້ອງ ພໍ່ແມ່ ແມ່ປ້າ ທີ່ມາໃນມື້ນີ້. ເອົາ ກໍຮູ້ສຶກຈັ່ງໃດເນາະມື້ນີ້? ດີໃຈບໍ່? ເອົາ ຮູ້ສຶກຈັ່ງໃດເນາະ ລູກຊາຍຮຽນຈົບແລ້ວ ໄຫ້ນ້ຳຕາຊຶມ ດີໃຈແຮງ ນ້ຳຕາຊຶມ. ແລ້ວ ແລ້ວ ເອີຍ ຕົບມື ແປະ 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 ເອົາ ສຸກເດີ ແມ່ຕູ້ກໍໄດ້ ຄົນລະຕີ ຖ່າຍຈົນຈຳຮອດບາງຄິວ. ເອົ້າ ມັນຄົນລະກ້ອງເນາະ. ມັນມີບໍ່ໄຫວແລ້ວ ມີ ຈຳໜ້າເອົາແລ້ວ ຄົນມັນຈະມີ ຕອນນີ້ກໍຖືວ່າເປັນທີ່ຮຽບຮ້ອຍແລ້ວ ໃນການມາຮັບໃບປະກາດ ເສັດເປັນທີ່ຮຽບຮ້ອຍ. ບັດມາຄົນເຕັມລົດ ບັດເມືອຄົນເຫຼືອລົດ. ອໍ ແມ່ນມີເທົ່າຂອງໃຈ ເພາະວ່າເພິ່ນໄປອອກອີກຄັນໜຶ່ງເນາະ ເພາະວ່າຄັນນີ້ບໍ່ພໍ ບໍ່ມີໃຜນັ່ງຂ້າງຫຼັງເນາະ. ໂອເຄ ຕອນນີ້ເຫຼືອແຕ່ທາງເຮົາ ພໍ່ຕູ້ ໂອ້ຍ ປ້າໄດ້ນັ່ງຫຼັງເນາະ. ອອດ້າ ຕາໜຸ່ຍກັບແມ່ປ້າເນາະ. ໂອເຄ ແມ່ປ້າໄປນາພອກເລີຍຕິ? ໄປແທ້. ໂອເຄ ດຽວກັບກັນເລີຍເນາະ. ໄປກັບໄປ ໄປກັບ.